ເອົາ ສະບາຍດີທຸກຄົນ ມື້ນີ້ບ່າວເພັດກໍຊິມາໄດ້ພໍ້ທີມງານເຮົາ ອ້າຍບຸນຕາເນາະ. ສະບາຍດີອ້າຍ. ສະບາຍດີເດີ ສະບາຍດີ FC ໂດຍ ບ່າວເພັດ ບ່າວທອງເພັດເນາະ. ແມ່ນ. ມື້ນີ້ເຮົາກໍໄດ້ຮັບຊົມປະເພນີ ໂດຍ ງານເຍົາພີ່ນ້ອງ ປະເພນີຮີດ 12 ຂອງສີສຸມພາເມືອງກອງ. ໂດຍ. ມື້ນີ້ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດຕິດຕາມ ຝາກກົດໄລກົດແຊ ກົດຕິດຕາມຊ່ອຍຊ່ອງນ້ອງເພິ່ນນີ້ເດີທຸກຄົນເດີ. ໂດຍ. ເພາະວ່ານ້ອງກໍເຮັດຊ່ອງໃໝ່ໆເນາະ. ໂດຍ ແມ່ນ. ມາຖ່າຍໃຫ້ FC ໄດ້ຮັບຊົມປະເພນີຊົນເຜົ່າບຣູບ້ານເຮົາ ແບບ ແມ່ນ ລາຍແດງ ເຂົາເຈົ້າມາຈຳຮີດຈຳພີພີ່ນ້ອງ. ໂດຍ. ກໍຄືມື້ນີ້ເຮົາກໍໄດ້ພໍ້ນ້ອງກໍດີໃຈຫຼາຍພີ່ນ້ອງເອີຍ. ໂດຍ. ໄດ້ຮັບຊົມປະເພນີໝູ່ບ້ານນ້ອງເນາະ. ໂດຍ. ເອົາ ຈັ່ງໃດກໍຝາກກົດຕິດຕາມນີ້ເດີທຸກຄົນ. ໂດຍ ໂດຍ ເອົາ. ກຳລັງກຽມເຮັດເຂົ້າຕົ້ມເນາະທຸກຄົນເນາະ. ເອົາໃບຕອງແບກນັ້ນແຫຼະ ເພາະວ່າຫຼາຍໆພີ່ນ້ອງເຮົາກໍມາຊ່ວຍເຮືອນພີ່ນ້ອງທີ່ເຮັດວຽກທີ່ຈຳຮີດປະເພນີເຍົາທຸກຄົນເນາະ. ມື້ນີ້ບ່າວເພັດເຂົາຊິມາຢາມຢ້ຽມ ເພາະວ່າມື້ທີ່ກຳລັງຊິກຽມເຮັດ ແລະ ມື້ທີ່ເຂົາເຮັດ ບ່າວເພັດກໍຊິມາຖ່າຍຄລິບອີກເນາະ. ມື້ນີ້ກໍບ່າວເພັດກໍຊິມາຖາມແບບວ່າ ຊິມາຊ່ວຍພີ່ນ້ອງເຮົາແດ່ເນາະ ມີຫຍັງແດ່ ເພາະວ່າຢູ່ໃນເຮືອນຊານນາງອາທິດເຮັດຮີດຄອງກິນຄວາຍທຸກຄົນເດີ. ສະບາຍດີ ເຮັດຫຍັງ? ເຮັດຮີດບໍ່? ຊ່ວຍພີ່ນ້ອງເຮົາ. ໂອ້ ອັນນີ້ຊິກຽມແບບວ່າເຮັດຕາມຮີດຄອງປະເພນີບ້ານເຮົາ ເຜົ່າມັງກອງທຸກຄົນ. ອັນນີ້ກໍຄືວ່າພີ່ນ້ອງເຮົາເຮັດຊ່ອຍເຮືອນສາວອາທິດກຳລັງຊິກິນຄວາຍທຸກຄົນ ເພາະວ່າໃກ້ຊິຮອດ ເພາະວ່າມື້ນີ້ກໍກຽມ ພີ່ນ້ອງເຮົາຫຼາຍໆຄົນກໍເຮັດແບບຕາມ ເຮັດຕາມຮີດຄອງປະເພນີ ສາວອາທິດກໍຊິເຍົາເນາະ. ອັນນີ້ຄືວ່າເຮືອນສາວອາທິດກິນແບ້ສອງໂຕ ແລ້ວກໍຄວາຍໂຕໜຶ່ງ ມີໄກ່ແດ່ເນາະ ເພາະວ່າເຮັດຕາມຮີດຄອງປະເພນີ ເຮັດເຍົາຕາມພີເຮົາເນາະທຸກຄົນເນາະ ເຮັດຕາມທີ່ເຄີຍເຮັດແຕ່ປູ່ແຕ່ຍ່າ ບໍ່ເຮັດກໍບໍ່ໄດ້ເດ້. ເຮືອນສາວອາທິດກຳລັງຊິຈຳຮີດເຍົາກິນຄວາຍໂຕໜຶ່ງ. ຈະຍ້າຍເບິ່ງ ບ່າວເພັດກໍຊິໄປໄຂ່ຄວາຍໃຫ້ເບິ່ງ ແລ້ວກໍແບ້ສອງໂຕເນາະ ມີໝູມີໄກ່ພ້ອມເດ້ທຸກຄົນ. ນີ້ທຸກຄົນເອີຍ ນີ້ຄືວ່າຄວາຍເຮືອນສາວອາທິດເດ້ ເພາະວ່າຊິຈຳຮີດຄອງປະເພນີ ເຮັດຕາມເຄີຍເຮັດແຕ່ປູ່ແຕ່ຍ່າເນາະ ບໍ່ເຮັດກໍບໍ່ໄດ້ເນາະ. ເພາະວ່າມື້ນີ້ບ່າວເພັດກໍຊິມາຖ່າຍຄລິບ ມາຖ່າຍແບບວ່າເຮືອນສາວອາທິດກຳລັງຊິເຮັດຮີດຄອງປະເພນີ ເຮັດເຍົາເນາະ ເພາະວ່າອັນນີ້ກໍຄືຄວາຍໂຕໃຫຍ່ໆທຸກຄົນ ຖ້າວ່າຂາຍໄດ້ ຖ້າວ່າຂາຍນີ້ຖືວ່າປະມານ 10 ຫຼື 20 ລ້ານປະມານນີ້ແຫຼະ. ແລ້ວກໍມີແບ້ຄືເມື່ອກີ້ສອງໂຕ ແລ້ວກໍມີໝູແດ່ເນາະ. ເອົາ ສາວອາທິດກະກຳລັງຊິກຽມ ດຽວບ່າວເພັດກະຊິມາຂຶ້ນຖ່າຍບ່ອນພວກສາວໆທີ່ມາຊ່ວຍສາວອາທິດເຮັດເຂົ້າຕົ້ມເນາະ ກຳລັງກຽມເຮັດເຂົ້າຕົ້ມ ເຮັດຮີດຄອງເຍົາຕາມປະເພນີບ້ານເຮົາທຸກຄົນ. ນີ້ຄືວ່າພີ່ນ້ອງເຮົາເຮັດຕາມຮີດຄອງປະເພນີ ອັນນີ້ຄືວ່າເຮັດກະດູກປາທຸກຄົນ ເຮັດຕາມຮີດຄອງເຮົາບ້ານເຮົາທີ່ເຄີຍເຮັດ. ມື້ນີ້ກໍວ່າ ບ່າວເພັດກໍຊິມາຖ່າຍເຮືອນສາວອາທິດເຍົາກິນຄວາຍໂຕໜຶ່ງບັກໃຫຍ່ໆ ແລ້ວມີແບ້ສອງໂຕທຸກຄົນ ມີໝູນຳເນາະ. ບ່າວເພັດກໍຖ່າຍຄັ້ງແລກທີ່ໄດ້ເຫັນໝູ່ບ້ານເຮົາເຍົາມື້ນີ້ ແລ້ວກໍກຽມເຮັດ ພີ່ນ້ອງເຮົາກໍຊ່ອຍຫຼາຍໆຄົນເນາະ. ນີ້ກໍຄືເຮັດຕາມຮີດຄອງປະເພນີບ້ານເຮົາ ເຮັດເປັນຫຼອດເປັນຫຼອດທຸກຄົນເນາະ. ສາວອາທິດກິນຮີດຄອງ ແລ້ວກໍກິນເຍົາກິນພີເນາະ. ເອົາ ສະບາຍດີ ສະບາຍດີ ເຮັດຫຍັງ? ເຮັດ ບໍ່ ເຮົາບໍ່ຮູ້ແລ້ວ ບັດນີ້ເຮົາເຮັດຮີດນຳເຂົານີ້ ເຮົາ ໂອ້ ເຂົາເຮັດຮີດນີ້. ໂອ້ ຊ່ວຍ ຊ່ວຍພີ່ນ້ອງເຮົາເຮັດຮີດເນາະ. ໂອ້ ທຸກຄົນ ເອົາ ຄືວ່າເຮືອນສາວອາທິດເຮັດຮີດ ພີ່ນ້ອງເຮົາຫຼາຍໆຄົນກໍຊ່ວຍເນາະ. ອັນນີ້ຄືວ່າເຮັດຮີດຕາມປະເພນີບ້ານເຮົາເນາະ ເຄີຍເຮັດເນາະ ແຕ່ປູ່ແຕ່ຍ່າ. ໂອ້ ຫຼາຍໆຄົນ ຊ່ວຍ. ເສົາອາທິດ ເຮືອນເສົາອາທິດ ຄືວ່າຊິກິນຄວາຍແມ່ນບໍ່? ກິນຄວາຍ. ໂອ້ ມີແບ້ສອງໂຕເນາະ. ຈັກແລ້ວ ຈັກສອງໂຕ ຈັກສອງໂຕແລ້ວ ໂຕໜຶ່ງແລ້ວຄວາຍຫັ້ນ. ຄວາຍໂຕໜຶ່ງ ແບ້ສອງໂຕທຸກຄົນ ແລ້ວກະມີໝູແດ່. ເອົາ ເບິ່ງນີ້ ເຮັດຕາມເຄີຍເຮັດແຕ່ປູ່ແຕ່ຍ່າເຮົາ. ບ່າວເພັດກໍຖ່າຍຄັ້ງແລກມື້ນີ້ ເຮືອນເສົາອາທິດກໍຊິເຍົາຜີແມ່ນບໍ່? ຈ້ະ ຈ້ະ. ໂອ້ ເອົາ ເອົາ ສະບາຍດີທຸກຄົນ ມື້ນີ້ບ່າວເພັດກໍຊິມາໄດ້ພໍ້ທີມງານເຮົາ ອ້າຍບຸນຕາເນາະ. ສະບາຍດີອ້າຍ. ສະບາຍດີເດີ ສະບາຍດີ FC ໂດຍ ບ່າວເພັດ ບ່າວທອງເພັດເນາະ. ແມ່ນ. ມື້ນີ້ເຮົາກໍໄດ້ຮັບຊົມປະເພນີ ໂດຍ ງານເຍົາພີ່ນ້ອງ ປະເພນີຮີດ 12 ຂອງສີສຸມພາເມືອງກອງ. ໂດຍ. ມື້ນີ້ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດຕິດຕາມ ຝາກກົດໄລກົດແຊ ກົດຕິດຕາມຊ່ອຍຊ່ອງນ້ອງເພິ່ນນີ້ເດີທຸກຄົນເດີ ໂດຍ ເພາະວ່ານ້ອງກໍເຮັດຊ່ອງໃໝ່ໆເນາະ. ໂດຍ ແມ່ນ. ມາຖ່າຍໃຫ້ FC ໄດ້ຮັບຊົມປະເພນີຊົນເຜົ່າບຣູບ້ານເຮົາ ແບບໃດເດ້ ເຂົາເຈົ້າມາຈຳຮີດຈຳຜີພີ່ນ້ອງ. ໂດຍ. ກໍຄືມື້ນີ້ເຮົາກໍໄດ້ພໍ້ນ້ອງກໍດີໃຈຫຼາຍພີ່ນ້ອງເອີຍ. ໂດຍ ໄດ້ຮັບຊົມປະເພນີໝູ່ບ້ານນ້ອງເນາະ. ໂດຍ. ເອົາ ຈັ່ງໃດກໍຝາກກົດຕິດຕາມນີ້ເດີທຸກຄົນ. ໂດຍ ໂດຍ ເອົາ. ເອົາ ທຸກຄົນ ມື້ນີ້ໄດ້ພໍ້ພໍ່ເຖົ້າຂອງເພິ່ນ ອັນນີ້ຄືສູດຂອງພໍ່ເຖົ້າເພິ່ນເດ້. ເຈົ້າເຮັດຫຍັງນີ້ພໍ່ເຖົ້າ? ເຮັດຮີດໝູ ເຮັດຮີດພີ່ນ້ອງເຮົາ ເຮັດຮີດ. ອໍ ອີ່ພໍ່ຄືມາຊ່ອຍບໍ່? ມາຊ່ອຍ ຊ່ອຍໝູ. ໂດຍ ໂດຍ ຕ້ອງສ້າງແບບນີ້ເນາະ. ຊ່ອຍນ້ອງ. ອໍ ອັນນີ້ຮີດຂອງເຮົາ. ໂດຍ ໂດຍ ຮີດຂອງຊົນເຜົ່າເມືອງກອງເນາະພໍ່ເນາະ. ໂອເຄ. ແລ້ວກະມື້ອື່ນ ແລ້ວກະຊິກຽມບໍ່? ຊິກຽມຈຳຮີດບໍ່? ເຈົ້າ ເຈົ້າ. ໂອ້ ພີ່ນ້ອງ ເຫັນບໍ່? ອັນນີ້ຂັ້ນຕອນຂອງພໍ່ເຖົ້າເພິ່ນໄດ໋ ເພາະວ່າເພິ່ນກະເປັນລຸ້ນປູ່ຍ່າຕາຍາຍແຕ່ກີ້ ເພິ່ນອາຍຸເກົ່າແກ່ ເພິ່ນຮູ້ຈັກປະເພນີທຸກຄົນ. ສ່ວນສາວໜຸ່ມຜູ້ສາວເຂົາເຈົ້າກຳລັງຫໍ່ເຂົ້າຕົ້ມຢູ່ເຮືອນເດີທຸກຄົນ ເຫັນບໍ່? ເຈົ້າ ເຂດຊົນນະບົດຊົນເຜົ່າບຣູບ້ານເຮົາຕ້ອງມາຊ່ອຍກັນແບບນີ້ພີ່ນ້ອງ. ເອົາ ຂອບໃຈເລີຍເດີພໍ່ເຖົ້າເດີ. ເຈົ້າ ເຈົ້າ ເຈົ້າ. ທຸກຄົນ ມື້ນີ້ບ່າວທອງກໍຊິມາຄົນ ຊິພາມາທຸກຄົນໄປຖ່າຍຄລິບພີ່ນ້ອງເຮົາຈຳຮີດເນາະ ມີຫຍັງແດ່ເຂົາເຮັດຕາມຮີດຄອງປະເພນີບ້ານເຮົາເນາະ ມີຫຍັງແດ່ກໍໄປເບິ່ງນຳກັນທຸກຄົນເນາະ. ວ່າມີສາວຫຼາຍໆຄົນຊ່ວຍສາວອາທິດເຮັດເຂົ້າຕົ້ມທຸກຄົນ ມາ. ສະບາຍດີສາວອາທິດ. ສະບາຍດີ. ເຮັດຫຍັງ? ໂອ້ ລ້າງເຂົ້າປຽກບໍ່? ເຮັດຫຍັງສາວອາທິດ? ເຫັນເຈົ້າເຮັດຮີດເນາະ. ໂອ້ ກິນຫຍັງ? ກິນງົວ. ກິນງົວຫຼືກິນຄວາຍ? ກິນຄວາຍ. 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 ໂອ້ ທຸກຄົນກິນຄວາຍເນາະ. ກິນຄວາຍຄືຈາຕະລຽເນາະ. ຈາຕະລຽ ຈາຕະລຽກັບຕະແກງ ບໍ່ແມ່ນຕະແກງແບ້ເດີທຸກຄົນ. ແຕ່ວ່າມີຫຍັງແດ່? ມີແຕ່ຄວາຍຫຼືວ່າມີແບ້ ມີຫຍັງແດ່? ແບ້ເນາະ. ຈັກໂຕ? ສອງ ທຸກຄົນ. ໂອ້ ຄືວ່າເຮືອນເຈົ້າເຮັດ ແຕ່ວ່າເຮັດຂອງໃຫຍ່ໆເດີທຸກຄົນ. ມີຄວາຍແລ້ວກໍມີແບ້ເນາະ ຄວາຍໂຕໜຶ່ງບັກໃຫຍ່ໆ ແລ້ວກໍແບ້ສອງໂຕ. ເອົາ ເຮັດຕາມຮີດຂອງພີ່ນ້ອງເຮົາ ແລ້ວກໍຊິມາເບິ່ງເຂົ້າຕົ້ມພີ່ນ້ອງເຮົາມາຊ່ວຍເຮັດຕາມຮີດຂອງປະເພນີ ຊ່ວຍເສົາອາທິດເຮັດເນາະ. ມາທຸກຄົນ. ສະບາຍດີ ສະບາຍດີສາວທຸກຄົນ. ເຮັດຫຍັງ? ເຮັດແປ້ງ. ໂອ້ ອັນນີ້ຄືວ່າສາວສຸກເນາະ. ສະບາຍດີສາວສຸກ. ໂອ້ຍ ສະບາຍດີເດີ. ເຮັດຫຍັງ? ຄືວ່າມື້ນີ້ສາວສຸກໄປຊ່ວຍພີ່ນ້ອງບໍ່? ແມ່ນ. ໂອ້ ໄປຊ່ວຍເຮັດເຂົ້າຕົ້ມເນາະ ພີ່ນ້ອງເຮົາເຮັດຂອງທີ່ເນາະ. ແນວໃດ ຄືວ່າຊ່ອງສາວສຸກຜ່ານແລ້ວບໍ່? ຍັງເນາະ. ຂໍໃຫ້ມີຄົນຕິດຕາມເນາະ. ເອົາເຮັດຄືກັນ. ເອົາ ວັນນີ້ຄືວ່າເປັນມີຜູ້ບ່າວແດ່ ມື້ນີ້ມີຜູ້ບ່າວມີຜູ້ສາວມາຊ່ວຍສາວອາທິດເຮັດເຂົ້າຕົ້ມ ເຮັດຮີດຂອງປະເພນີບ້ານເຮົາທຸກຄົນ. ອັນນີ້ຄືວ່າ ສະບາຍດີສາວນີ້ ຊື່ຫຍັງ? ຊື່ແປດບໍ່? ແມ່ນ. ໂອ້ ຄືໜ້າຮັກບໍ່ເນາະ. ມື້ນີ້ມີຫຼາຍຄົນຜູ້ສາວທີ່ມາຊ່ວຍສາວອາທິດເຮັດເຂົ້າຕົ້ມເລີຍເນາະ. ຄືວ່າບ້ານເຮົາສາມັກຄີຂອງຕາມປະເພນີບ້ານເຮົາເນາະ ສາວອາທິດກໍຊິຈຳຮີດ ເຮັດເຍົາທຸກຄົນ. ມື້ນີ້ກໍພີ່ນ້ອງເຮົາມາຊ່ວຍຄັ້ງແລກ. ເອົາ ສາວອາທິດເຮັດຫຍັງ? ດັງໄຟບໍ່? ໂອ້ ດັງໄຟ. ເອົາ ຄົນເບິ່ງ ສາວອາທິດດັງໄຟ. ຕົ້ມຫຍັງລະ? ຊຸບຕະບັນຕະແບງກັນນົວນະ. ສາວອາທິດກໍຊິຕົ້ມຜັກ. ເອົາ ນີ້ຢູ່ທາງນີ້ກໍຄືວ່າ ຄືວ່າບ່ອນນັ້ນຄືວ່າມີແຕ່ຜູ້ຊາຍເຂົ້າໄດ້ທຸກຄົນ. ອັນນີ້ຄືວ່າທີ່ບ້ານເຮົາ ເຮືອນສາວອາທິດ ຜູ້ຍິງເຂົ້າບໍ່ໄດ້ເນາະ ຄືວ່າຕ້ອນຮັບແຂກມີແຕ່ຜູ້ຊາຍເນາະ ເຂດນັ້ນ ຜູ້ຍິງມີແຕ່ເຂົ້າຢູ່ແຖວນີ້ເນາະ. ເພາະວ່າບ້ານເຮົາເຮັດ ຜູ້ຍິງເຂົ້າບໍ່ໄດ້ເລີຍ ເພາະວ່າ ເຈົ້າຕົ້ມຫຍັງນໍ ເອົາອາຫານຫຍັງນໍມາໃຫ້ຊາວໝູ່ບ້ານມາຊ່ອຍວຽກເຈົ້າມື້ນີ້? ຕົ້ມຜັກ ຜັກອີ່ຫຍັງນ້ອງ? ປາຊິໄບ ຜັກກາດບໍ? ອໍ ກໍຄືນ້ອງມື້ນີ້ກໍຕ້ອນຮັບຫຼາຍໆພີ່ນ້ອງມາຊ່ອຍມື້ນີ້ ນ້ອງກໍເອົາຜັກກາດເດີທຸກຄົນເດີ. ເພາະວ່າເປັນໝູ່ບ້ານນ້ອງກໍນ້ອງກໍສຸກກັບຕົວເມືອງ ຢາກຊື້ອາຫານ ກໍມີເງິນມີຄຳ ເພາະວ່າເຮືອນຊານບ້ານຊ່ອງນ້ອງມື້ນີ້ ນ້ອງກໍຊິມາແກ້ເຫດພີ່ນ້ອງ ຕ້ອງເສຍເງິນຫຼາຍເດີທຸກຄົນເອີຍ. ມີແບ້ສອງໂຕ ມີຄວາຍໂຕໜຶ່ງ ມີໝູ ມີໄກ່ ແລ້ວກໍມີເຫຼົ້າ ມີເຂົ້າສານພີ່ນ້ອງ ເປັນຕາມປະເພນີບ້ານເຮົາພີ່ນ້ອງ ເຫັນບໍ່? ອັນນີ້ກໍຮອດເວລາປະມານຕອນທ່ຽງໆແລ້ວທຸກຄົນ ເພາະວ່າພີ່ນ້ອງກະມາຊ່ອຍວຽກເຮືອນສາວອາທິດ ກະຫິວເຂົ້າຫິວນ້ຳ ນ້ອງກະເອົາຜັກມາກິນນະທຸກຄົນ ເປັນຕາມປະເພນີບ້ານເຮົາ. ເວີຍ ມາຢ່າງຫະລາ. ເອົາ ສາວອາທິດກຳລັງຊິເຮັດຫຍັງຕອນນີ້? ບໍ່ ສາວອາທິດ ສາວອາທິດ ສະບາຍດີສາວອາທິດ. ມື້ນີ້ນ້ອງກໍຊິຕົ້ມເລີຍບໍ່? ອໍ ມື້ອື່ນອັນນີ້ຄືນ້ອງກໍຊິເກັບໄວ້ເນາະ. ອໍ ມື້ອື່ນຕົ້ມ ແລ້ວກະຕອນແລງກະມາເລີ່ມທຳພິທີເລີຍເດີທຸກຄົນ. ເຮົາເຮັດແລ້ວເດີ ເຂົ້າຕົ້ມຕອນນີ້ກະ ມື້ອື່ນກະຊິຕົ້ມແລ້ວທຸກຄົນ ສອງມື້ກະ ນີ້ຄືວ່າພີ່ນ້ອງເຮົາຄວາມສາມັກຄີເຮັດຮີດຄອງ ຊ່ວຍເຮືອນສາວອາທິດເຮັດຮີດຄອງ ອັນນັ້ນ ກິນຄວາຍຈຳຮີດ ແລະ ກິນຄວາຍແບບວ່າເຍົາຜີທຸກຄົນເນາະ. ມີຄວາຍໂຕໜຶ່ງ ແລ້ວກໍແບ້ສອງໂຕ. ໂອ້ ເສຍເງິນຫຼາຍເຕີບເລີຍທຸກຄົນນະ ເຮືອນສາວອາທິດເນາະ ເພາະວ່າສ່ຳເຮັດດອງເນາະ. ເຮົາເອົາໄວ້ບ່ອນຫຼັກ ເຮົາກໍຊິມັດງົວ ມັດຄວາຍບໍ່? ເຈົ້າ ເຈົ້າ ເຈົ້າ. ໂອ້ ອັນນີ້ແບ້ບໍ່? ເຈົ້າ ກໍຄືແບ້ຄືນ້ອຍເນາະ ນ້ອຍ ຄັນຖ້າຄວາຍນີ້ໃຫຍ່ຄືກັນບໍ່ ເຫັນບໍ່? ໃຫຍ່ ໃຫຍ່. ໂອ້ ໄມ້ ຕັດໄມ້ກ່ອນ. ນີ້ ເບິ່ງ ນີ້ຄວາຍ ຄວາຍທາງນັ້ນເນາະ. ເອີ ເຈົ້າ ເຈົ້າ ເຈົ້າ. ໂດຍ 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 ໂດຍ. ເອົາ ເປັນນີ້ລະພີ່ນ້ອງ ເຂດຊົນນະບົດຊ່ອຍກັນ ສ່ວນອີ່ພໍ່ເພິ່ນ ເພິ່ນກໍຊິເອົາຕອກ ສ່ວນອ້າຍເພິ່ນກໍຊິສານ ເຫັນບໍ່ພີ່ນ້ອງ? ຊ່ອຍເລັກນ້ອຍ ປະເພນີບ້ານເຮົາຕ້ອງຊ່ອຍກັນແບບນີ້ ຊ່ອຍກັນເຮັດ ຊ່ອຍກັນໄປ ຖ້າບໍ່ໄດ້ຊ່ອຍກໍບໍ່ແລ້ວ ບໍ່ວິດຮີດໃນພໍ່ເນາະ. ເຈົ້າ ເຈົ້າ. ໂອ້ ພີ່ນ້ອງເອີຍ ແບບນີ້ລະພີ່ນ້ອງ ງານເຍົາຊົນເຜົ່າບຣູບ້ານເຮົາ ອີກມື້ອື່ນມື້ຮືກໍຊິໄດ້ເຫັນແລ້ວພີ່ນ້ອງ ເຂົາເຈົ້າເຮັດຫຍັງແດ່ ປະເພນີທາງນີ້ ໄປພ້ອມເນາະ. ເຈົ້າ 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 ເຈົ້າ. ອໍ ຫຼັງຈາກເຮັດຮີດນີ້ແລ້ວກໍຊິເລີ່ມທາງໄຮ່ຕໍ່ເນາະອ້າຍເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ເອົາ ພີ່ນ້ອງ ບ້ານເຮົາກໍສ່ຳບ້ານເຮົາ ດຳລົງຊີວິດບ້ານນອກບ້ານນາເດີທຸກຄົນ ຢູ່ຕາມປ່າຕາມດົງ. ເອົາ ສະບາຍດີທຸກຄົນ ຢ່າລືມຮັບຊົມຮັບຟັງຄລິບບ່າວເພັດເນາະ. ຄລິບນີ້ກໍບ່າວເພັດກໍຊິປິດຄລິບກ່ອນເດີທຸກຄົນເນາະ. ມື້ນີ້ກໍຊິຈົບປະມານນີ້ກ່ອນ ຢ່າລືມກົດໄລກົດແຊ ກົດຕິດຕາມຄລິບຕອນຕໍ່ໄປ. ບ່າວເພັດກໍຊິຖ່າຍມື້ທີ່ເຮືອນສາວອາທິດກິນຮີດເຍົາ ກິນຄວາຍ ທຸກຄົນເນາະ ໄປຕິດຕາມນຳກັນເນາະ. ຄລິບນີ້ກໍຊິປະມານນີ້ແຫຼະ ບາຍບາຍ ເຈີກັນຄລິບໜ້າທຸກຄົນ. ບ່າວເພັດເບິ່ງແຕ້ມສີເລີຍເມື່ອກີ້ເນາະ.